ສະບາຍດີ ສະບາຍດີ ສະຫວັດດີເດີທຸກຄົນ. ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້. ມື້ນີ້ນ້ອງອອນຊິພາທຸກຄົນມາງົມຫອຍກາບກີ້ເນາະ, ງົມຫອຍກາບກີ້ຢູ່ໃນໜອງເນາະທຸກຄົນ. ກະມື້ນີ້ນ້ອງອອນ ແດດກະບໍ່ແດດແຮງປານໃດເນາະ, ມື້ນີ້ມັນເປັນບົດໆ ຄືຝົນຊິຕົກ ແຕ່ຝົນບໍ່ຕົກເນາະ. ຝົນຕົກມາກະຄືຊິດີເນາະ ເພາະວ່າກົກໄມ້ກະເລີ່ມຕາຍຫ່ຽວແຫ້ງເບິດແລ້ວເນາະ. ມື້ນີ້ນ້ອງອອນກະຊິພາທຸກຄົນມາງົມຫອຍກາບກີ້ໃນໜອງນ້ຳເນາະ, ໜອງທີ່ແບບວ່າມັນກຳລັງຈະບົກ ນ້ຳມັນກຳລັງຈະບົກແລ້ວເນາະ, ແຕ່ວ່າມັນບໍ່ທັນໄດ້ບົກກະມີປາເນາະ. ເສຍດາຍນ້ອງອອນບໍ່ໄດ້ເອົາແຫມາຫວ່ານນຳ ເອົາມອງມາໃສ່ ເທື່ອໄດ້ປາ. ມື້ໜ້າເນາະ ມື້ໜ້ານ້ອງອອນຈະຊິເອົາມອງມາໃສ່ ຫຼືວ່າແຫມາຫວ່ານ ລອງເບິ່ງເນາະວ່າເທື່ອໄດ້ປາ. ນ້ອງອອນເຫັນນ້ຳມັນຂອດ ເຫັນເຂົາເຈົ້າມາງົມຫອຍກາບກີ້ ຄືວ່າໄດ້ ເຂົາເຈົ້າວ່າມາງົມຢູ່ໜອງໂຕນີ້ນະ ມີຫອຍກາບກີ້ ນ້ອງອອນກະເລີຍມາ. ປະ ນ້ອງອອນຊິພາທຸກຄົນໄປງົມຫອຍກາບກີ້ເນາະ. ທຸກຄົນເຄີຍເຫັນຢູ່ບໍ່ຫອຍກາບກີ້ເນາະ? ຫອຍກາບກີ້ສ່ວນຫຼາຍມັນອາໄສຢູ່ຕາມໜອງ ນ້ຳເຊ ນ້ຳຫ້ວຍເນາະ. ສ່ວນມັນເປັນລັກສະນະຄືຫອຍ ເປັນແບຄືຝ່າມື. ປະ ດຽວນ້ອງອອນຊິພາທຸກຄົນໄປເບິ່ງ ວ່າອະທິບາຍກະບໍ່ຖືກເນາະ, ເຮົາຕ້ອງເບິ່ງຕົວຈິງວ່າຫອຍກາບກີ້ເປັນແນວໃດ. ບໍ່ຮູ້ວ່າທາງຝັ່ງໄທຮ້ອງຫຍັງ ທາງຝັ່ງລາວຮ້ອງຫອຍກາບກີ້ເນາະ. ທຸກຄົນ ເຮົາຊິມາງົມຫອຍຢູ່ໜອງໂຕນີ້ເນາະ ເພາະວ່ານ້ຳມັນຂອດເນາະ. ທຸກຄົນເບິ່ງ ຄືຊິມີປາເນາະ, ປາມັນເຕັ້ນຢູ່ຈຸໆ ໂອ້ ນ້ຳຕີງເລີຍເນາະ. ແບບວ່າປາ ຄືຊິປາມັນບົກຫຼາຍໆ ປະມານເດືອນ 2 ເດືອນ 3 ນີ້ ຄືຊິເບິດເນາະ ນ້ຳໜອງໂຕນີ້ເນາະ. ດຽວເຮົາກະຊິມາງົມປານ້ຳຂອດກັນເລີຍ. ມາລຸ້ນກັນວ່າຊິໄດ້ບໍ່. ຕອນນີ້ມັນບໍ່ທັນໄດ້ບົກ ເຮົາກະມາງົມຫອຍກາບກີ້ກ່ອນ ເທື່ອໄດ້ຫອຍກາບກີ້ ງົມເບິ່ງເນາະ. ເນາະທຸກຄົນ ເຮົາກະຊິລອງງົມເບິ່ງເນາະ ເທື່ອໄດ້. ໂອ້ ມັນບໍ່ມີອີກ. ໂອ້ ນີ້ທຸກຄົນ ຫອຍກາບກີ້ເນາະ. ໂອ້ ມີແຕ່ໜ່ວຍໃຫຍ່ໆເລີຍພີ້ ຫອຍນະ ໃຫຍ່ຂະໜາດນີ້. ໂອ້ ນີ້ເນາະ ມັນຢູ່ນຳກັນນີ້ນາ ນີ້ ມີສາມສີ່ໜ່ວຍເລີຍ. ຄົນ ເຮົາຊິພາທຸກຄົນມາງົມເບິ່ງເລີຍວ່າຊິໄດ້ຫຼືບໍ່ໄດ້. ນີ້ທຸກຄົນເບິ່ງຫອຍກາບກີ້. ທຸກຄົນເຄີຍເຫັນຢູ່ບໍ່ເດເນາະ ຫອຍກາບກີ້ບ້ານນ້ອງອອນປະມານນີ້ເດເນາະ. ໜ່ວຍໃຫຍ່ຂະໜາດເລີຍ. ນີ້ເບິ່ງ ທຸກຄົນ ສອງໜ່ວຍເນາະ ມັນກະຊິປະມານນີ້ແຫຼະ ຫອຍກາບກີ້ເນາະ. ດຽວຊິໄປເລາະງົມໝ່ອງຕໍ່ໄປເລີຍ ເທື່ອໄດ້ເນາະ. ມາລຸ້ນນຳກັນວ່າມື້ນີ້ຊິໄດ້ພໍເກາະຢູ່ບໍ່ເດ. ເນາະ ທຸກຄົນ ມາລຸ້ນນຳກັນວ່າຊິໄດ້ຢູ່ບໍ່. ນ້ຳກະເລິກເນາະທຸກຄົນເນາະ ມັນເປັນຂີ້ຕົມ. ນີ້ທຸກຄົນ ໜ່ວຍໜຶ່ງ ໜ່ວຍໃຫຍ່ເຕີບນະ. ໂອ້ ທຸກຄົນ ໜ່ວຍໃຫຍ່ ໃຫຍ່ເນາະ ໜ່ວຍນີ້ ສ່ຳຝ່າມືເລີຍ ຄົນ ໃຫຍ່ ຫອຍກາບກີ້ ມັນຢູ່ຕາມ ຄັນແມ່ນຫອຍນ້ຳເຊ ມັນຊິເປັນໜ່ວຍນ້ອຍກວ່ານີ້ເນາະ. ອັນນີ້ຫອຍມັນຢູ່ໜອງເນາະ ມັນໜ່ວຍໃຫຍ່ເນາະ. ນີ້ທຸກຄົນ ກະມີແຕ່ໜ່ວຍໃຫຍ່ໆເລີຍເນາະ. ເຮົາຊິງົມຕໍ່ໄປເລື້ອຍໆ. ວໃຫ້ເບິ່ງເດີທຸກຄົນ ວ່າໜ່ວຍໃຫຍ່ສ່ຳໃດ. ນີ້ເນາະທຸກຄົນ ໄດ້ຂະໜາດງົມຄາວດຽວຍັງໄດ້ເນາະ ເປັນໜ່ວຍໃຫຍ່ໆເດີ ໄດ້ພໍໄດ້ກ້ອຍເນາະ. ຫອຍກາບກີ້ຢູ່ໜອງເນາະ ຕາມໜອງ ມັນຕຸ້ຍເນາະທຸກຄົນ ຕຸ້ຍໆ. ດຽວຊິຈົກໃຫ້ເບິ່ງວ່າໄດ້ຫຼາຍສ່ຳໃດ. ງົມຄາວດຽວເນາະ ຖ້າມັນງົມດົນໆຄືຊິໄດ້ຫຼາຍ ແຕ່ວ່ານ້ອງອອນງົມຫຼາຍ ນ້ອງອອນຢ້ານປີງເນາະ. ນ້ຳຂຸ່ນໆຈັ່ງຊີ້ຄືຊິມີປີງເນາະ. ເບິ່ງຄືຄົນເຂົາກວນແລ້ວ ເຂົາກວນໃໝ່ໆເລີຍ ນ້ຳຂຸ່ນເດ້. ຢ້ານວ່າເຂົາເຈົ້າກວນຫາປາຫາຫຍັງນະ ຢ້ານປີງຈັບ. ເອົາໃສ່ໃຫ້ເບິ່ງເນາະ. ນີ້ຫອຍກາບກີ້ທຸກຄົນ ຕຸ້ຍເປັນຕຸ້ຍເນາະ ໜ່ວຍໃຫຍ່ເນາະ. ບ້ານເຮົານີ້ເອົາເມືອເຮັດກິນໄດ້ ເມືອຂົ້ວໃສ່ຜັກບົ້ງກະແຊບເນາະ ຫຼືວ່າເອົາໄປຕົ້ມຈ້ຳແຈ່ວ ຫຼືວ່າຕົ້ມແລ້ວກະມາກ້ອຍຊັ້ນນະ ກະແຊບເນາະ. ເຮັດຫຍັງກິນກະແຊບເນາະ. ບາງຄົນເຂົາເຈົ້າກະເອົາໄປຈີ່ ຈີ່ແລ້ວກະເອົາຖອກແຈ່ວໃສ່ ແລ້ວກະກິນກະໄດ້ເນາະ ຫອຍກາບກີ້ເນາະ. ມັນລັກສະນະຈະຄືຫອຍອີ່ຫຍັງ ນ້ອງອອນບໍ່ຮູ້ ນ້ອງອອນເຫັນໃນໂທລະສັບເຂົາໂພສຂາຍ ແຕ່ວ່າອັນນີ້ມັນເປັນຫອຍກາບກີ້ເນາະ. ມັນອາດຊິ ລົດຊາດອາດຊິບໍ່ແຊບປານໃດ ແຕ່ກະ ຄັນແມ່ນເຮັດບໍ່ເປັນກະຄາວເນາະ ເພິ່ນນີ້ເນາະ. ຕ້ອງລ້າງ ຕົ້ມແລ້ວເອົາໄປລ້າງນ້ຳ ລ້າງນ້ຳແລ້ວເອົາໄປຕົ້ມອີກເນາະ ຈັ່ງມາກ້ອຍໄດ້ເນາະ. ສົມມຸດວ່າເຮົາຕົ້ມ ເຮົາແກະເປືອກແລ້ວ ເຮົາກໍເອົາໄປລ້າງນ້ຳໃສ່ຂີ້ດີໆ ແລ້ວກໍເອົາໄປຕົ້ມອີກເນາະ ແລ້ວກໍຈັ່ງມາກ້ອຍເນາະ. ຄັນເຮັດບໍ່ເປັນນີ້ຄາວເນາະ ເພິ່ນວ່າກິນຍາກເນາະ. ຄັນວ່າເຮົາຕົ້ມແລ້ວ ເຮົາເອົາໄປລ້າງນ້ຳ ແລ້ວກໍຈະເອົາໄປຂົ້ວໃສ່ຜັກບົ້ງຈັ່ງຊັ້ນ ຈະກິນໄດ້ເນາະ. ບໍ່ແມ່ນວ່າຊິເອົາມາແລ້ວກໍໄປແກະໆໆ ແລ້ວໄປຂົ້ວໂລດ ກິນບໍ່ໄດ້ເດີ ມັນເໝັນຄາວເນາະ. ມັນເປັນເມືອກເນາະ ເຮົາຕ້ອງໄດ້ໄປລ້າງເມືອກມັນອອກ. ນີ້ຫອຍກາບກີ້ເນາະ ນີ້ຕາມໜອງເນາະ ມັນເປັນໜ່ວຍຕຸ້ຍໆເນາະ. ໄດ້ໜ່ວຍໃຫຍ່ ໜ່ວຍນີ້ນະໃຫຍ່ກວ່າໝູ່ເລີຍ ໃຫຍ່ເນາະ. ຄືຊິມີມຸກຢູ່ໃນວ່າຊັ້ນ ບໍ່ແມ່ນເນາະ ມັນບໍ່ມີມຸກອີ່ຫຍັງດອກເນາະ. ໜ່ວຍໃຫຍ່ອີ່ຫຼີເນາະ ໜ່ວຍນີ້ເນາະ ໃຫຍ່ກວ່າໝູ່ເລີຍ. ໄດ້ມີແຕ່ໜ່ວຍໃຫຍ່ໆ ໃຫຍ່ໆເນາະທຸກຄົນ. ໄດ້ປະມານ ເບິ່ງໄດ້ຈັກໜ່ວຍ ສອງ ສີ່ ຫົກ ແປດ ສີ່ 12 14 16 18 ໄດ້ 21 ໜ່ວຍເນາະທຸກຄົນ. ອູ້ ຄາວດຽວເນາະ ໂອ້ຍ ຫຼຸດມືອີກເນາະ. ນີ້ທຸກຄົນ ໃຫຍ່ ງາມບໍ່? ຫອຍກາບກີ້ເນາະ. ນ້ອງອອນກະຊິໄດ້ເມືອເນາະ ນ້ອງອອນເຫັນນ້ຳຂຸ່ນແລ້ວກະຢ້ານປີງເນາະ. ສົມມຸດປີງຈັບມາແຮ່ງມາຜູ້ດຽວຈັກໜ່ອຍ ຢ້ານເນາະ. ກໍຂອບໃຈທຸກຄົນຫຼາຍໆເດີ ທຸກຄົນທີ່ເຂົ້າມາໃຫ້ກຳລັງໃຈນ້ອງອອນສາວລາວໃຕ້. ມື້ນີ້ນ້ອງອອນກໍຫຼັງຈາກມາແຕ່ຫົດຜັກແລ້ວ ນ້ອງອອນກໍເລີຍມາແວ່ງົມຫອຍກາບກີ້. ນ້ອງອອນອາດຊິບໍ່ຖ່າຍ ອາດຊິບໍ່ຄັກ ບໍ່ຊັດເຈນແລ້ວ ກໍຂໍໂທດຂໍອະໄພ ເພາະວ່າເຮົາຖ່າຍເອງເນາະ ເຮັດຜູ້ດຽວ ເຮັດມາຫຍຸ້ມມາຍ່ວຍ ກໍຂໍໂທດນຳ FC ຫຼາຍໆເດີ. ສຳລັບຄລິບນີ້ນ້ອງອອນກໍຝາກທຸກຄົນກົດຕິດຕາມ ເຂົ້າມາເບິ່ງໂຄສະນາເພື່ອນ້ອງອອນເດີທຸກຄົນ. ກໍຂອບໃຈທຸກຄົນຫຼາຍໆເນາະ ຂອບໃຈຜູ້ໃຫຍ່ໃຈດີທາງເມືອງນອກ ຫຼືວ່າທາງຝັ່ງໄທ ຢູ່ທາງລາວເຮົາເອງ ກໍຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆເນາະ. ນ້ອງອອນກໍຊິຂໍຈົບຄລິບໄປພຽງເທົ່ານີ້ ໄວ້ພໍ້ກັນຄລິບໜ້າ. ຝາກທຸກຄົນກົດຕິດຕາມຊ່ອງນ້ອງອອນສາວລາວໃຕ້ເດີທຸກຄົນ. ບາຍບາຍ ເດີ ກິນຫອຍກາບກີ້ນຳກັນ.